ສະບາຍດີ ຕ້ອນຮັບເຂົ້າສູ່ຊ່ອງ Excel for Fun ກັບຄລິບ ຫົກເທັກນິກກວດສອບສູດຊ້ຳວ່າເປັນຫຍັງຈຶ່ງບວກບໍ່ຖືກ ທັງທີ່ Excel ເປັນສູດທີ່ເຮົາເຊື່ອໝັ້ນທີ່ສຸດແມ່ນບໍ່? ຖ້າໃຊ້ສູດຊ້ຳບວກແມ່ນຖືກຕ້ອງ ໝັ້ນໃຈກວ່າຕົວເຮົາເອງບວກຊ້ຳ. ແຕ່ໃນບາງກໍລະນີ ເປັນຫຍັງສູດຊ້ຳຄືບວກຄ່າບໍ່ຖືກຕ້ອງ ທັງທີ່ການຄິດໄລ່ຄຳນວນຈາກເຄື່ອງຄິດເລກ ຫຼືໂທລະສັບ ຫຼືວ່າຕົວເຮົາເອງຄຳນວນນັ້ນອອກຄືກັນ ແຕ່ສູດຊ້ຳຄືວ່າອອກຕ່າງ. ມື້ນີ້ຂ້ອຍຈະມາແນະນຳຫົກເທັກນິກໃນການກວດສອບວ່າມັນເປັນຍ້ອນຫຍັງ. ແຕ່ກ່ອນທີ່ຈະໄປເຂົ້າເນື້ອໃນ ຂໍກຳລັງໃຈເປັນຄົນລະໜຶ່ງໄລ້ ແຊ ຫຼືຄອມເມັນກໍດີ ເພື່ອເປັນກຳລັງໃຈໃນການສ້າງຄລິບດີໆແນວນີ້ອອກມາອີກ. ແລະ ຖ້າໃຜທີ່ໃຫ້ກຳລັງໃຈກັນແລ້ວ ກໍມາເລີ່ມກັນເລີຍ. ເລີ່ມຈາກເທັກນິກທີໜຶ່ງຂອງເຮົາກໍຈະເປັນເບື້ອງຊ້າຍມືສຸດເລີຍ. ໃນນີ້ຂ້ອຍໃຊ້ສູດຊ້ຳມາແລ້ວ ມັນໄດ້ຄ່າ 30 ທັງທີ່ຖ້າເຮົາບວກດ້ວຍຕາເປົ່າຂອງເຮົາຫັ້ນນະ ດ້ວຍຕົວເອງວ່າຊັ້ນຊະ ມັນຈະໄດ້ 60 ແຕ່ສູດຊ້ຳພັດບວກໃຫ້ໄດ້ 30 ມັນເກີດຫຍັງຂຶ້ນ? ເຮົາມາເບິ່ງຕົວເລກນຳກັນ. ໂຕນີ້ອອກ 10 ແມ່ນເລກ 10 ໂຕນີ້ 20 ຖືກຕ້ອງ ແຕ່ໂຕນີ້ມັນເປັນ 30 ແຕ່ເປັນ 30 ທີ່ມີຂີດດ້ານໜ້າ. ຫຼືສັງເກດຢູ່ຫ້ອງນີ້ກໍໄດ້ ມີເຄື່ອງໝາຍຂີດຢູ່ດ້ານໜ້າ. ການທີ່ໃສ່ເຄື່ອງໝາຍຂີດ ຫຼືວ່າເອີ້ນອີກຄຳໜຶ່ງກໍຄືຄີຍອດດ້ານໜ້າ ໝາຍຄວາມວ່າມັນເປັນໂຕອັກສອນ, ສະນັ້ນສູດຊ້ຳຈະບໍ່ບວກເດັດຂາດ. ວິທີແກ້ໄຂກໍຄືລົບໂຕຍອດໂຕນີ້ອອກໄປ ແລ້ວກໍເອັນເຕີ ຈະເຫັນວ່າມັນບວກຖືກຕ້ອງ. ອັນນີ້ຄືກໍລະນີທີສອງ ຫຼືອາດຈະມີໂຕອື່ນຢູ່ນຳກໍໄດ້ ເຮັດໃຫ້ສູດຊ້ຳມັນເບິ່ງຂ້າມໄປ ມັນບໍ່ບວກ ເພາະມັນຄິດວ່າເປັນໂຕໜັງສືຫັ້ນນະ. ໃຫ້ເຮົາກວດເຊັກແຕ່ລະໂຕວ່າພິມເປັນຕົວເລກຄັກແນ່ແລ້ວບໍ່. ມາກໍລະນີທີສອງຂອງເຮົາ ໃນທີ່ນີ້ບວກດ້ວຍຕາເປົ່າ ເຮົາຈະເຫັນວ່າ ໜຶ່ງ ສອງ ສາມ ຄື 3.69 ແມ່ນບໍ່? ຄືຄ່າທີ່ເຮົາຈະໄດ້. ລອງບວກສູດຊ້ຳເບິ່ງບາດນີ້ ຈະໃຊ້ໂອໂຕ້ຊ້ຳກໍໄດ້ ແຕ່ວ່າໄດ້ 3.70 ຍ້ອນຫຍັງ? ອັນນີ້ເປັນຈຸດທີ່ນັກບັນຊີຫຼາຍຄົນທີ່ເຈີ ແບບບວກຄ່າແລ້ວມັນຄືມີຫຼັງຈຸດທີ່ເຄື່ອນຫັ້ນນະ. ເຫດຜົນແບບດຽວກັນເລີຍນີ້ ຕາເຮົາເບິ່ງແມ່ນ 1.23 ແຕ່ຈຳນວນຕົວເລກແທ້ໆຂອງມັນແມ່ນ 1.234 ທັງສາມໂຕເລີຍ. ເຫດການນີ້ຖ້າວ່າເປັນການພິມດ້ວຍຕົວເອງຫັ້ນນະ ມັນຈະບໍ່ມີເຫດການນີ້, ແຕ່ສ່ວນຫຼາຍຈະເກີດຈາກການທີ່ເຮົາໃຊ້ສູດຕໍ່ໆໆມາ, ຢ່າງເຊັ່ນ ເອົາຫ້ອງນີ້ຫານຫ້ອງນີ້ ອອກມານີ້ ຫຼືວ່າສະເລ່ຍອອກມານີ້ ແບບເຮົາໃຊ້ເປັນສູດໆໆຕໍ່ມາ, ແລ້ວດ້ວຍຄວາມທີ່ວ່າຫຼັງຈຸດມັນຫຼາຍໂຕ ແຕ່ໃນເອກະສານ ຫຼືວ່າເຮົາຕ້ອງການຈະກຳນົດໃຫ້ຫຼັງຈຸດມີແຕ່ສາມໂຕ ກໍຈະໃຊ້ວິທີໂຕນີ້ແມ່ນບໍ່? ນີ້ ວິທີລົບຫຼັງຈຸດ ເພີ່ມຫຼັງຈຸດນີ້. ເຮົາລົບຫຼັງຈຸດເພື່ອໃຫ້ເຮົາຮູ້ສຶກວ່າ ອໍ ຕົວເລກຫຼັງຈຸດນ້ອຍແລ້ວ, ແຕ່ວ່າຕົວເລກເຕັມໆຂອງມັນຫັ້ນມີເທົ່າເກົ່າ. ມັນກໍເລີຍເປັນເຫດຜົນທີ່ວ່າຄ່າຂອງມັນເຄື່ອນໄປ. ຖ້າຂ້ອຍລົບຫຼັງຈຸດອອກໃຫ້ເຫຼືອສາມໂຕ ຄືທີ່ຕາເຮົາເຫັນເດ ມັນກໍຈະອອກຕາມທີ່ເຮົາບວກ. ອັນນີ້ເປັນອີກຈຸດໜຶ່ງທີ່ໃຫ້ໄປສັງເກດກັນເນາະ. ຄ່າທີ່ເຮົາເຫັນກັບຄ່າເປັນຈິງ ມັນບໍ່ແມ່ນຄ່າດຽວກັນ. ໃຫ້ເຮົາຄລິກແລ້ວກໍເບິ່ງຄ່າຄັກແນ່ວ່າ ຄ່າມັນກົງຕາມທີ່ເຮົາເຫັນແລ້ວຫຼືຍັງ. ອັນນີ້ເປັນເທັກນິກທີສອງ. ມາຕໍ່ໃນສ່ວນຂອງເທັກນິກທີສາມ. ເທັກນິກທີສາມນີ້ຄິດວ່າຫຼາຍຄົນໜ້າຈະເຫັນໃນຕາເປົ່າເລີຍວ່າໂຕນີ້ ໄດ້ 300 ທັງທີ່ມັນຄວນຈະອອກ 600 ແມ່ນບໍ່? ແນ່ນອນ ເກີດຂຶ້ນຍ້ອນວ່າໂຕນີ້ມັນມີຍະຫວ່າງຂັ້ນ ມັນກໍເລີຍບໍ່ບວກໃຫ້ ມັນເບິ່ງຂ້າມໄປ. ຍະຫວ່າງໃນທີ່ນີ້ຂ້ອຍພຽງຍະຫວ່າງໃຫ້ເຫັນພາບວ່າ ເມື່ອມີການຍະຫວ່າງເກີດຂຶ້ນ ມັນກໍບໍ່ຄຳນວນ. ໃນບາງກໍລະນີຂອງຄອມພິວເຕີບາງຄົນ ຫຼືວ່າ Excel ຂອງບາງຄົນນັ້ນ ການຍະຫວ່າງທີ່ເປັນການຍະຫວ່າງດ້ານຫຼັງ ຫຼື ດ້ານໜ້າກໍມີຜົນເຊັ່ນດຽວກັນ. ຖ້າເຮົາລົບຍະຫວ່າງອອກເດ ກໍຈະໄດ້ 500. ກໍລະນີທີສາມ ຄວາມໝາຍຂອງຂ້ອຍແມ່ນໃຫ້ກວດເຊັກວ່າມີຍະຫວ່າງຢູ່ໃນຕົວເລກຫຼືບໍ່, ບໍ່ວ່າຈະເປັນໜ້າ ຫຼັງ ກາງກໍຕາມ ໃຫ້ກວດເຊັກວ່າມີບໍ່, ຖ້າມີແລ້ວກໍໃຫ້ລົບຖິ້ມເນາະ. ກໍລະນີທີສາມໂຕນີ້. ມາຕໍ່ໃນກໍລະນີທີສີ່. ເບິ່ງດ້ວຍຕາເປົ່າ ເຮົາຈະເຫັນວ່າໄດ້ 80 ແມ່ນບໍ່? ມັນພັດອອກ 100 ໂຕນີ້ຄືມັນເພີ່ມມາ 20 ມັນເປັນຍ້ອນຫຍັງ? ຄືອັນນີ້ນີ້ເຄີຍມີຄົນມາຖາມຂ້ອຍຢູ່ວ່າເປັນຍ້ອນຫຍັງ? ໃຫ້ເຮົາສັງເກດບ່ອນນີ້ ຕົວອັກສອນພາສາອັງກິດ ອັນນີ້ເຮົາເອີ້ນວ່າຄໍລັມ ແລ້ວທຸກເທື່ອບໍ່ວ່າເຈົ້າຈະລົບຫ້ອງ ຫຼື ເພີ່ມຫ້ອງໃໝ່ໆແນວໃດກໍຕາມ ອັກສອນພາສາອັງກິດຈະລຽງກັນ A B C D ແບບນີ້ໄປເລື້ອຍໆ ມັນຈະບໍ່ຂ້າມເດັດຂາດ. ສ່ວນຂອງແຖວກໍຄືກັນ ມັນຈະລຽງແບບ ໜຶ່ງ ສອງ ສາມ ສີ່ ຫ້າ ໄປສະເໝີ. ເຈົ້າຈະລົບ ຫຼື ເຈົ້າຈະເພີ່ມກໍຢ່າ ໂຕເລກມັນຈະບໍ່ມີການແບບເຄື່ອນເດັດຂາດ ມັນຈະ ໜຶ່ງ ສອງ ສາມ ໃຫ້ເຈົ້າສະເໝີ. ຖ້າມັນເປັນແບບນີ້ ໜຶ່ງ ສອງ ແລ້ວກໍໂດດມາ ສີ່ ແບບນີ້ ແປວ່າມັນມີຫ້ອງໜຶ່ງທີ່ເຂົາເຈົ້າຫາຍມ້ຽນ ຫຼືວ່າເຂົາເຈົ້າເຊື່ອງມັນໄວ້. ເຈົ້າຕ້ອງສັງເກດແບບນີ້ ມັນຂ້າມໄປຫ້ອງໜຶ່ງແບບນີ້ແມ່ນບໍ່? ໜຶ່ງ ສອງ ໂດດມາ ສີ່ ໃຫ້ເຈົ້າຄລິກຊ້າຍໃສ່ສອງນີ້ ຄລິກຊ້າຍຄ້າງໄວ້ ແລ້ວລາກມາຫ້ອງທີສີ່ແບບນີ້ ວາງເມົາສ໌ ຄລິກຂວາ ແລ້ວລົງມາທີ່ຄຳວ່າ Unhide ບ່ອນນີ້ ຄລິກ ນີ້ ຈະເຫັນວ່າຫ້ອງທີສາມຖືກເຊື່ອງໄວ້ມີຄ່າ 20 ມັນກໍເລີຍກາຍເປັນ 100. ຖ້າເຈົ້າລົບຕົວນີ້ອອກໄປເດ ຄ່າມັນກໍຈະອອກ 80. ອັນນີ້ແມ່ນກໍລະນີທີສີ່ ໃຫ້ເຮົາກວດສອບເບິ່ງວ່າ ມີຫ້ອງທີ່ເຂົາເຈົ້າຫາຍມ້ຽນໄວ້ຫຼືບໍ່. ຕໍ່ໃນກໍລະນີທີຫ້າ ກໍລະນີທີຫ້າໂຕນີ້ແມ່ນໜ້າຈະເປັນນຳ ໃນກໍລະນີທີ່ຂໍ້ມູນເຮົາຫຼາຍ ມັນຫຼາຍແຖວ ຫຼາຍແຖວແລ້ວເຮົາບໍ່ໄດ້ກວດສອບທຸກແຖວວ່າເປັນຕົວເລກໝົດຫຼືບໍ່. ໃນບາງຫ້ອງອາດຈະເປັນ error ທີ່ເປັນພາສາແບບນີ້ກໍໄດ້ ຫຼືເປັນແບບອື່ນກໍໄດ້ທີ່ບໍ່ອອກຕົວເລກ ແລະ ເມື່ອເຈົ້າມີການ sum ມັນໄປ ຫຼືວ່າບວກມັນໄປ ແບບນີ້ ມັນຈະອອກເປັນໂຕ error ແບບນີ້ ຫຼືອີກກໍລະນີໜຶ່ງຄືມັນບໍ່ error ແຕ່ມັນຈະອອກຄ່າໂດຍການທີ່ວ່າຂ້າມໂຕນີ້ໄປເລີຍ. ຄືເອົາແຕ່ 10 ກັບ 20 ບວກກັນອອກ 30 ແລ້ວກໍແລ້ວ, ຄ່ານີ້ມັນຈະຂ້າມໄປເລີຍ, ມັນຈະບໍ່ບວກ. ຕົກມາໃນກໍລະນີຂອງໂຕນີ້ ຄືກັບມີຫຍ້າຫວ່າງຢູ່ທາງກາງຫັ້ນນະ, ມັນຈະຂ້າມໄປເລີຍ, ມັນຈະບໍ່ບວກແບບນີ້ຫັ້ນນະ. ສະນັ້ນ ຄັນກວດສອບ ໜຶ່ງ ສອງ ສາມ ສີ່ ແລ້ວບໍ່ມີບັນຫາ, ກວດສອບໂຕທີຫ້າ ຄືໄລ່ເບິ່ງຂໍ້ມູນຂອງເຮົາວ່າມີຈຸດໃດທີ່ມັນ error ໃຫ້ໄປແປງຄືນ. ໃນສ່ວນຂອງກໍລະນີທີຫົກ ອັນນີ້ນີ້ແມ່ນຄິດວ່າຫຼາຍຄົນໜ້າຈະຮູ້ແລ້ວ, ຖືວ່າເປັນກໍລະນີແຖມວ່າຊັ້ນຊະເນາະ, ຄືການເລືອກຊ່ວງບໍ່ຄົບ. ຂ້ອຍຄລິກແລ້ວ ຂ້ອຍມີການເລືອກຊ່ວງມາແບບນີ້ ແລ້ວອາດຈະມີການເພີ່ມຂໍ້ມູນເຂົ້າມາເປັນ 20. ໂອ້ ອັນນີ້ຂອງຂ້ອຍບວກໂອໂຕ້ເດີ. ໂອ້ຍ ໄຄນະ, ຂອງຂ້ອຍເປັນບວກໂອໂຕ້ ແຕ່ຂອງເວີຊັນທີ່ອັນນັ້ນກວ່າມັນຈະບໍ່ບວກໃຫ້ເດ້. ໂຕນີ້ມັນຈະເປັນລັກສະນະແບບ ຄ່າຂອງມັນຈະຮອດແຕ່ຕຳແໜ່ງທີ່ເຮົາເລືອກເທົ່ານັ້ນ, ຄືຮອດນີ້, ຄ່າທີ່ເຮົາເພີ່ມເຂົ້າມາ ມັນຈະບໍ່ບວກໃຫ້, ຈຶ່ງເປັນເຫດຜົນທີ່ວ່າຄ່າບວກກັບຄ່າໂຕນີ້ບໍ່ກົງກັນ. ອັນນີ້ຖືວ່າເປັນການກວດສອບແບບພື້ນຖານເນາະ ທີ່ຫຼາຍຄົນຮູ້ກັນ, ກວດສອບວ່າຂອບເຂດທີ່ເຮົາເລືອກນັ້ນກົງຕາມກັບທີ່ເຮົາຕ້ອງການຈະບວກແລ້ວຫຼືຍັງ. ກໍປະມານນີ້ສຳລັບຫົກເທັກນິກການກວດສອບສູດ sum ຂອງເຮົາວ່າເປັນຫຍັງຄືເຮັດວຽກບໍ່ຖືກຕ້ອງເນາະ. ຖ້າໃຜທີ່ຮູ້ສຶກວ່າຄລິບນີ້ດີມີປະໂຫຍດ, ຢ່າລືມກົດໄລ, ແຊ ຫຼື ຄອມເມັນມາບອກກັນແດ່. ກ່ອນຈາກກັນໃນມື້ນີ້, ຄຶດຫາ Word Excel, ຄຶດຫາ Excel for Fun. ສຳລັບຄລິບນີ້ຂໍຈົບພຽງເທົ່ານີ້.